ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເລື່ອງຂອງການຕັດເງິນຄ່າຄຸ້ມຄອງທາງໄຊເບີ ຫຼືວ່າຄ່າບໍລິການຄວາມປອດໄພທາງໄຊເບີ 3000 ກີບຕໍ່ເບີຕໍ່ເດືອນ ຫຼືວ່າ 5000 ກີບສຳລັບອິນເຕີເນັດບ້ານ. ເຊິ່ງມັນເປັນຄຳຖາມທີ່ຫຼາຍຄົນຖາມມາແຕ່ດົນວ່າຕັດໄປເພື່ອຫຍັງເນາະ, ເຊິ່ງວ່າເພິ່ນກໍໄດ້ຕອບມາແລ້ວ ແຕ່ວ່າຫຼາຍຄົນກໍຍັງບໍ່ເຂົ້າໃຈ ແລະ ມາບວກກັບທາງກະຊວງການເງິນວ່າບໍ່ຮູ້ເລື່ອງຂອງການຕັດເງິນໃນເລື່ອງຂອງການຄຸ້ມຄອງທາງໄຊເບີ ໃນກອງປະຊຸມສະພາສະໄໝສາມັນຊຸດທີ 9 ເນາະ, ເຊິ່ງວ່າສັງຄົມກໍຕັ້ງຄຳຖາມຄ່ອນຂ້າງທີ່ຈະຫຼາຍ ແລະ ລ່າສຸດເພິ່ນກໍໄດ້ອອກມາຕອບແລ້ວ ຈາກກໍລະນີທີ່ມີການເກັບຄ່າບໍລິການຄວາມປອດໄພຈຳນວນ 3000 ກີບຕໍ່ເບີຕໍ່ເດືອນ ກາຍເປັນປະເດັນ ແລະ ກະຄຳຖາມຄາໃຈສັງຄົມ ແລະ ກະສຽງວິພາກວິຈານຕ່າງໆນານາ. ລ່າສຸດວັນທີ 19 ມິຖຸນາ ປີ 2025 ທີ່ຜ່ານມານີ້ ທ່ານ ປະລິນຍາ ພົມມະວິເສດ ເນາະ ຮັກສາການຫົວໜ້າກອງເລຂາກອງທຶນພັດທະນາໂທລະຄົມມະນາຄົມ ແລະ ກະການຫັນເປັນດິຈິຕອນ ກະຊວງເທັກໂນໂລຊີ ແລະ ການສື່ສານ ໃຫ້ຮູ້ວ່າ ໃຫ້ຮູ້ ແລະ ກະໃຫ້ຕອບຄຳຖາມຕໍ່ກັບບັນຫາທີ່ວ່າເກີດຂຶ້ນນີ້ວ່າ ການເກັບເງິນດັ່ງກ່າວເນາະ ແມ່ນຄ່າສິດໃນການຄຸ້ມຄອງກ່ຽວກັບເລື່ອງຂອງໂທລະຄົມ ແລະ ກະມະນາຄົມ ແລະ ກະອິນເຕີເນັດ ເຊິ່ງວ່າລັດຖະບານມີຄວາມຈຳເປັນເນາະ ຕ້ອງໄດ້ນຳໃຊ້ເຂົ້າໃນການພັດທະນາ ແລະ ກະປັບປຸງວຽກຕ່າງໆ ທີ່ວ່າຕິດພັນກັບການນຳໃຊ້ບໍລິການຂອງໂທລະຄົມມະນາຄົມ ແລະ ກະອິນເຕີເນັດ ໃຫ້ມີຄວາມສະຫງົບ ແລະ ກະປອດໄພ. ສຳລັບເລກໝາຍໂທລະສັບທຸກປະເພດທີ່ມີການໃຫ້ບໍລິການເນາະ ທີ່ມີລັກສະນະລະຫັດ ຂໍອະໄພ ກໍຄືມີຕົວເລກລະຫັດບໍລິການຂຶ້ນຕົ້ນດ້ວຍ 020 ຫຼືວ່າ 030 ເນາະ ທີ່ມີການນຳໃຊ້ ແມ່ນກຳນົດເກັບຄ່າຮັກສາຄວາມປອດໄພປະຈຳເດືອນພຽງແຕ່ 3000 ກີບຕໍ່ເດືອນຕໍ່ໜຶ່ງເລກໝາຍ, ແຕ່ວ່າສຳລັບອິນເຕີເນັດບ້ານ ແມ່ນກຳນົດເກັບຄ່າຮັກສາຄວາມປອດໄພຕໍ່ເດືອນ ກໍຄື 5000 ກີບຕໍ່ເດືອນຕໍ່ໜຶ່ງລູກຄ້າ. ສຳລັບຕໍ່ກັບຄຳຖາມທີ່ສັງຄົມຕັ້ງຂຶ້ນພາຍຫຼັງເນາະ ເກັບໄປແລ້ວເປັນຫຍັງຈຶ່ງມີກຸ່ມແກ້ງສໍ້ໂກງທາງໂທລະຄົມ ຫຼືວ່າແກ້ງຄໍເຊັນເຕີ ລວມທັງບໍລິສັດເຊົ່າສິນເຊື່ອຕ່າງໆ ໂທມາລົບກວນນັ້ນ? ຕໍ່ບັນຫານີ້ອາດຈະປາສະຈາກບໍ່ໄດ້ ເນື່ອງຈາກວ່າບັນດາກຸ່ມຄົນເຫຼົ່ານີ້ເນາະ ໄດ້ຊອກທຸກວິທີຊ່ອງທາງເນາະ ເພື່ອທີ່ຈະສ້າງຄວາມບໍ່ສະຫງົບໃນສັງຄົມ, ບໍ່ວ່າຈະຢູ່ໃນປະເທດທີ່ຈະເລີນແລ້ວ ກໍມີເຫດການລັກສະນະນີ້ເກີດຂຶ້ນເຊັ່ນດຽວກັນ. ແຕ່ວ່າໃນໄລຍະຜ່ານມາເນາະ ໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ກໍຄືແຈ້ງໄປຫາບັນດາທະນາຄານ ແລະ ກໍບໍລິສັດເຊົ່າສິນເຊື່ອຕ່າງໆ ໃຫ້ມີການຍຸຕິການໂທໄປລົບກວນລູກຄ້າ ໂດຍທີ່ວ່າໄດ້ເບີຕາມສື່ໂຊຊຽວມາ ແລ້ວກໍໂທໄປລົບກວນລູກຄ້າ. ເຊິ່ງວ່າທາງພາກສ່ວນທີ່ກ່ຽວຂ້ອງນີ້ ເຂົາເຈົ້າກໍໄດ້ໂທໄປຫາເນາະ ກຸ່ມບໍລິສັດທີ່ໃຫ້ເຊົ່າສິນເຊື່ອ ຫຼືວ່າທະນາຄານເນາະ ບໍ່ໃຫ້ໂທໄປລົບກວນລູກຄ້າ, ບໍ່ໃຫ້ລົບກວນຜູ້ຊົມໃຊ້. ສ່ວນການຮັກສາຄວາມປອດໄພຈາກກຸ່ມແກ້ງຄໍເຊັນເຕີເນາະ ປັດຈຸບັນໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ໂດຍສະເພາະກະຊວງປ້ອງກັນຄວາມສະຫງົບ, ສູນອິນເຕີເນັດແຫ່ງຊາດ ແລະ ກໍຈະສ້າງຕັ້ງສູນຮັບແຈ້ງຄວາມຕ້ານການເຮັດທຸລະກຳຄວາມບໍ່ປອດໄພທາງໄຊເບີເນາະ ຂຶ້ນມາເພື່ອສະກັດກັ້ນ ແລະ ກະສະກັດກັ້ນບັນຫາຕ່າງໆເນາະ ທີ່ອາດຈະເກີດຂຶ້ນທາງໂທລະຄົມໄດ້ຢ່າງກະທັນຫັນ ແລະ ກະທັນການພ້ອມ. ສ່ວນອັດຕາຫົວໜ່ວຍລາຄາໂທລະຄົມມະນາຄົມ ແລະ ກະອິນເຕີເນັດທຽບໃສ່ສາກົນເນາະ ອີງຕາມຂໍ້ມູນຂອງເວັບໄຊເກັບກຳຂໍ້ມູນກ່ຽວກັບອັດຕາເລື່ອງຂອງຄ່າບໍລິການໂທລະຄົມມືຖື ຫຼືວ່າໂທລະສັບມືຖື, ອິນເຕີເນັດເນາະ ຜ່ານລະບົບສາຍ ຫຼືວ່າໂທລະພາບໃນທົ່ວໂລກເນາະ ກໍຄື www.cable.co.uk ເນາະ ຂໍ້ມູນໃນໄຕມາດທີ 3 ປີ 2023 ເນາະ ເຫັນວ່າລາວເຮົາຖືກຈັດເປັນປະເທດທີ່ມີອັດຕາຄ່າບໍລິການອິນເຕີເນັດຜ່ານມືຖືທີ່ມີລາຄາຖືກເປັນອັນດັບ 2 ຂອງບັນດາປະເທດອາຊຽນ ແລະ ກະອັນດັບ 14 ຂອງໂລກ ສຳລັບຄ່າອັດຕາບໍລິການເລື່ອງຂອງອິນເຕີເນັດທີ່ຖືກທີ່ສຸດເນາະ ອັນດັບທີ 14 ຂອງໂລກ ສຳລັບປະເທດລາວຂອງພວກເຮົາ. ນອກຈາກນີ້ເນາະ ອັດຕາເລື່ອງຂອງຄ່າບໍລິການອິນເຕີເນັດຜ່ານລະບົບສາຍ ຫຼືວ່າອິນເຕີເນັດໄຟເບີ ຫຼືວ່າອິນເຕີເນັດບ້ານ ຂອງລາວຍັງຈັດໃນອັນດັບທີ 10 ຂອງອາຊຽນເນາະ ຈັດໃນອັນດັບທີ 10 ຂອງອາຊຽນ ແລະ ກະອັນດັບທີ 47 ຂອງໂລກ. ສຳລັບການສ້າງຕັ້ງກອງທຶນພັດທະນາໂທລະຄົມມະນາຄົມ ແລະ ກະຫັນເປັນດິຈິຕອນ ແມ່ນອີງໃສ່ກົດໝາຍວ່າດ້ວຍໂທລະຄົມມະນາຄົມ ໄດ້ຮັບການປັບປຸງໃນປີ 2021 ເຊິ່ງດຳລັດເລກທີ 278 ວ່າດ້ວຍກອງທຶນພັດທະນາໂທລະຄົມມະນາຄົມ ແລະ ກະຫັນເປັນດິຈິຕອນ ແລະ ໃນພາກທີ 7 ໄຕມາດທີ 39 ຂອງກົດໝາຍຈຸດປະສົງເນາະ ຂອງກົດໝາຍຈຸດປະສົງເພື່ອສະສົມ ແລະ ກະລະດົມທຶນຈາກພາຍໃນ ແລະ ຕ່າງປະເທດ ມານຳໃຊ້ເຂົ້າໃນການຫັນເປັນເສດຖະກິດດິຈິຕອນ, ຂະຫຍາຍ ແລະ ກະພັດທະນາໂຄງລ່າງພື້ນຖານໂທລະຄົມມະນາຄົມໄປເຖິງຊົນນະບົດເຂດຫ່າງໄກສອກຫຼີກ. ການພັດທະນາເນາະ ຊັບພະຍາກອນມະນຸດ, ລະບົບດິຈິຕອນ ແລະ ກະຄວາມປອດໄພຂອງການນຳໃຊ້ເທັກໂນໂລຊີດິຈິຕອນ ແລະ ກະສົ່ງເສີມເລື່ອງຂອງການນຳໃຊ້ເທັກໂນໂລຊີດິຈິຕອນ ແລະ ກະຕໍ່ມາກະຄືໄຕມາດທີ 40 ເນາະ ແຫຼ່ງກອງທຶນໄດ້ມາຈາກການປະກອບສ່ວນຂອງງົບປະມານແຫ່ງລັດ ແລະ ກະການນຳໃຊ້ລະບົບຖານດິຈິຕອນ ທີ່ກະຊວງເທັກໂນໂລຊີ ແລະ ການສື່ສານໄດ້ສ້າງ ຫຼືວ່າຮ່ວມມືສ້າງຂຶ້ນ. ການປະກອບສ່ວນຂອງຜູ້ໃຫ້ບໍລິການໂທລະຄົມມະນາຄົມ, ການຊ່ວຍເຫຼືອ ແລະກະການປະກອບສ່ວນຂອງບຸກຄົນ, ການຫັກເອົາຈາກຄ່າປັບໃໝຕາມລະບຽບການ, ລາຍໄດ້ຈາກການເຄື່ອນໄຫວກິດຈະກຳທາງໂທລະຄົມມະນາຄົມ, ຄ່ານຳໃຊ້ຊັບພະຍາກອນໂທລະຄົມມະນາຄົມ ແລະ ການເກັບຄ່າທຳນຽມ 1% ຈາກບັນດາຫົວໜ່ວຍທີ່ດຳເນີນທຸລະກິດໂທລະຄົມ, ໄປສະນີ ແລະກະດິຈິຕອນ ໄດ້ມາຈາກລາຍຮັບອື່ນໆທີ່ຖືກຕ້ອງຕາມກົດໝາຍ. ສຳລັບແຫຼ່ງທຶນທີ່ໄດ້ມາແມ່ນນຳໃຊ້ໃນການສ້າງ ແລະກະພັດທະນາ ແລະກະບຳລຸງຮັກສາໂຄງລ່າງພື້ນຖານໂທລະຄົມມະນາຄົມທີ່ຈຳເປັນ ເພື່ອທີ່ຈະໃຫ້ມັນໄປເຖິງເຂດຫ່າງໄກສອກຫຼີກ ແລະກະເຂດຍຸດທະສາດ, ຮັບປະກັນຄວາມໝັ້ນຄົງຂອງຊາດ ແລະກະເຊື່ອມໂຍງກັບພາກພື້ນ ແລະ ສາກົນ, ສ້າງການພັດທະນາ ແລະກະບຳລຸງຮັກສາລະບົບຄຸ້ມຄອງເຕັກໂນໂລຊີ ແລະກະການສື່ສານ, ແອັບພລິເຄຊັນ, ໂຄງລ່າງພື້ນຖານດິຈິຕອນ ແລະກະລະບົບຖານດິຈິຕອນ ໃຫ້ມີຄວາມປອດໄພ ແລະກະມີຄຸນນະພາບ, ຮັບປະກັນຄວາມໝັ້ນຄົງຂອງຊາດ ແລະກະເຊື່ອມໂຍງກັບພາກພື້ນ ແລະກະສາກົນ, ນຳໃຊ້ເຂົ້າໃນການສ້າງ ແລະກະພັດທະນາ, ບຳລຸງຮັກສາ ແລະກະຄຸ້ມຄອງໂທລະຄົມມະນາຄົມ ແລະກະອິນເຕີເນັດ ເພື່ອຮັບປະກັນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຕາມການຕົກລົງເຫັນດີຂອງລັດຖະບານ, ຄົ້ນຄວ້າ, ສ້າງ ແລະກະປັບປຸງນິຕິກຳ, ສະໜອງອຸປະກອນ ແລະກະສິ່ງອຳນວຍຄວາມສະດວກທີ່ຈຳເປັນເຂົ້າໃນການພັດທະນາໂທລະຄົມມະນາຄົມ ແລະກະການຫັນເປັນດິຈິຕອນ ເພື່ອຮອງຮັບໃນການສ້າງລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະກະສັງຄົມດິຈິຕອນ, ພັດທະນາບຸກຄະລາກອນທາງດ້ານ ຂໍອະໄພ, ພັດທະນາບຸກຄະລາກອນທາງດ້ານໂທລະຄົມມະນາຄົມ ແລະກະດິຈິຕອນ ໃຫ້ໄດ້ຄຸນນະພາບສູງ ແລະກະອື່ນໆເນາະ. ອັນນີ້ກະຄືເນື້ອໃນຂອງຂ່າວທີ່ເຮົາເກັບມາເລົ່າໃນມື້ນີ້ ເພາະວ່າສັງຄົມກະຄາໃຈຫຼາຍກ່ຽວກັບເລື່ອງຂອງການຕັດເງິນ 3,000 ກີບຕໍ່ເບີຕໍ່ເດືອນເນາະ, ກະຄືການຄຸ້ມຄອງທາງໄຊເບີ ຫຼືວ່າການເກັບຄ່າບໍລິການເລື່ອງຂອງຄວາມປອດໄພທາງໄຊເບີ. ແຕ່ວ່າຫຼາຍຄົນກະຍັງຖາມວ່າເປັນຫຍັງເລື່ອງຂອງປາກົດການຫຍໍ້ທໍ້ທີ່ເກີດຂຶ້ນທາງໄຊເບີ ມັນຈຶ່ງຍັງມີຢູ່ເນາະ ທັງໆທີ່ເກັບຄ່າຄຸ້ມຄອງໄປແລ້ວ. ອັນນີ້ມັນປາສະຈາກບໍ່ໄດ້ເນາະ, ບໍ່ວ່າປະເທດໃດກໍຕາມ, ປະເທດໃຫຍ່ປານໃດກໍຕາມ ຄວບຄຸມໄດ້ຍາກ, ເນື່ອງຈາກວ່າຜູ້ທີ່ວ່າມາເປັນມິດສາຊີບທີ່ວ່າມາທາງໂຊຊຽວ ຫຼືວ່າມາທາງສື່ສັງຄົມອອນລາຍຕ່າງໆ ມັນກໍຄືລູກຄ້າທົ່ວໄປທີ່ມັນແຝງໂຕມາຫຼອກເນາະ, ກໍຄືຄົນກັນເອງນີ້ແຫຼະໃນສັງຄົມ, ມັນຈຶ່ງຍາກໃນການທີ່ຈະຄວບຄຸມເນາະ. ເຖິງແມ່ນວ່າມັນຈະມີຂໍ້ມູນຢູ່ ແຕ່ວ່າມັນກໍຍາກໃນການທີ່ຈະຄວບຄຸມ ເພາະວ່າຄົນທີ່ໃຊ້ອິນເຕີເນັດເນາະ ມັນເປັນລ້ານໆຄົນໃນປະເທດເຮົານະ, ຈຶ່ງເຮັດໃຫ້ການເຂົ້າໄປຈຳກັດບັນຊີ ຫຼືວ່າຈຳກັດການເຄື່ອນໄຫວຂອງບຸກຄົນໃດບຸກຄົນໜຶ່ງ ກໍເປັນໄປໄດ້ຍາກ ເນື່ອງຈາກວ່າບັນຊີມັນມີຫຼາຍ ແລະກະຜູ້ທີ່ມາເປັນປາກົດການຫຍໍ້ທໍ້ໃນສັງຄົມ ຫຼືວ່າມາເປັນມິດສາຊີບ ກະແມ່ນບຸກຄົນທົ່ວໄປທີ່ຢູ່ໃນສັງຄົມຄືກັນ. ສະນັ້ນຈຶ່ງເຮັດໃຫ້ຍາກໃນການທີ່ຈະຕິດຕາມກວດກາ ແລະກະຈະໄປປິດບັນຊີ ຫຼືວ່ານຳຈັບໂຕນີ້ ກໍເປັນເລື່ອງທີ່ຍາກສົມຄວນເນາະ. ສະນັ້ນ ອັນນີ້ບໍ່ວ່າຢູ່ປະເທດໃດກໍເກີດຂຶ້ນຄືກັນ, ບໍ່ວ່າຈະຢູ່ໃນ ສປປ ລາວ ຫຼືວ່າຈະຢູ່ໃນຕ່າງປະເທດ. ແຕ່ຖ້າໃນສ່ວນທີ່ເພິ່ນແກ້ໄຂໄດ້ທັນທີ, ຕົວຢ່າງຄືພວກບໍລິສັດສິນເຊື່ອ ຫຼືວ່າບໍລິສັດເຊົ່າສິນເຊື່ອ ຫຼືວ່າທະນາຄານ ທີ່ເຂົາເຈົ້າອາໄສເອົາເບີລູກຄ້າຕາມສື່ສັງຄົມອອນລາຍ ແລ້ວກໍມາໂທຫາລູກຄ້າສ່ວນຕົວ ເປັນການລະເມີດສິດທິຂອງຜູ້ໃຊ້ເນາະ, ກໍເລີຍວ່າເຂົາເຈົ້າກໍຈັດການໃຫ້ແລ້ວເນາະ, ກໍຄືເຂົາເຈົ້າກໍໂທໄປຫາຕົ້ນສັງກັດເຂົາເຈົ້າໃຫ້ຢຸດເນາະ, ໃຫ້ຍຸຕິການໂທລົບກວນລູກຄ້າແບບນີ້. ຫຼັງໆມານີ້ກໍບໍ່ຄ່ອຍເຫັນປານໃດ, ແຕ່ກີ້ບໍລິສັດເຊົ່າສິນເຊື່ອໂທມາທຸກມື້ ໂດຍເຮັດໃຫ້ຮູ້ສຶກລຳຄານແຮງ, ເຖິງແມ່ນວ່າຈະບລັອກແລ້ວ ມັນກໍມີສາຂາອື່ນ ມີເບີອື່ນໂທມາເລື້ອຍໆເນາະ, ເຊິ່ງວ່າເຮັດໃຫ້ເຮົາຮູ້ສຶກວ່າຖືກຄຸກຄາມ ແລະກໍຮູ້ສຶກວ່າບໍລິສັດເຫຼົ່ານີ້ລະເມີດສິດທິສ່ວນຕົວເນາະ, ລະເມີດສິດທິສ່ວນບຸກຄົນພ້ອມເນາະ, ເພາະວ່າເວລາໂທມານີ້ ມັນລົບກວນເວລາ, ລົບກວນສະມາທິ, ມັນເຮັດໃຫ້ຮູ້ສຶກວ່າບໍ່ປອດໄພເນາະ, ເພາະວ່າໂທມາແລ້ວເຮົາບອກໃຫ້ຍຸຕິ, ມັນກໍເອົາເບີໃໝ່ໂທມາອີກເນາະ, ບາງທີກໍຈົນຊິຫຼອນນຳເນາະ ໃນຊ່ວງທີ່ຜ່ານມາ. ແຕ່ວ່າຫຼັງໆມານີ້ເພິ່ນກໍແກ້ແລ້ວ, ກໍຄືໂທໄປຫາຕົ້ນສັງກັດເນາະ ໃຫ້ຍຸຕິພຶດຕິກຳດັ່ງກ່າວ ແລະຕອນນີ້ກໍບໍ່ຄ່ອຍເຫັນລະ, ກໍບໍ່ຄ່ອຍໂທມາລະເນາະ. ອັນນີ້ກໍຖືວ່າຄ່ອນຂ້າງທີ່ຈະໄດ້ຜົນ, ແຕ່ສຳລັບແກ້ງຄໍເຊັນເຕີ ອັນນີ້ເປັນເລື່ອງທີ່ຍາກ, ອັນນີ້ເຂົ້າໃຈໄດ້ເນາະ, ເປັນເລື່ອງທີ່ຍາກຫຼາຍກັບການທີ່ຈະໄປຢຸດຢັ້ງ, ເພາະວ່າບາງກຸ່ມແກ້ງມັນບໍ່ໄດ້ຢູ່ໃນປະເທດເຮົາເນາະ, ມັນຍິງຕົງມາຈາກຕ່າງປະເທດ ແລ້ວກໍມັນໃຊ້ເນັດຕ່າງປະເທດທີ່ຈະເຊື່ອມເຂົ້າມາໃນປະເທດເຮົາ, ສະນັ້ນຈຶ່ງເຮັດໃຫ້ມັນຍາກຕໍ່ການຄວບຄຸມ ແລ້ວກໍເປັນເລື່ອງຂອງການແກ້ບັນຫາລະຫວ່າງປະເທດນຳດ້ວຍເນາະ, ຈຶ່ງເຮັດໃຫ້ຍາກຂຶ້ນໄປຕື່ມເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າໃນມື້ນີ້, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງໃນເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປງ, ທຸກຄົນຮູ້ຢູ່ແກ່ໃຈວ່າສິ່ງເຫຼົ່ານີ້ມັນຄືການນຳເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານຢ່າງແທ້ຈິງ, ບໍ່ວ່າຈະເປັນພະຍາດໃບໄມ້ໃນຕັບ, ສານຕັບ, ໄວຣັສຕັບຊະນິດຕ່າງໆເນາະ ທີ່ເປັນຕົ້ນເຫດການເສຍຊີວິດຂອງຄົນລາວເປັນອັນດັບໜຶ່ງໃນປະເທດລາວໃນປັດຈຸບັນ. ແລະ ກໍຕໍ່ມາກໍເລື່ອງຂອງການດື່ມເຫຼົ້າດື່ມເບຍ, ທຸກຄົນຮູ້ຢູ່ແກ່ໃຈວ່າລິດແອລກໍຮໍທຳລາຍເຊວຕັບໂດຍກົງ, ຖ້າເຊວຕັບຕາຍກໍເທົ່າກັບວ່າເຮົາເປັນພະຍາດຕັບແຂງ, ເຊິ່ງວ່າເປັນຕົ້ນເຫດເຮັດໃຫ້ຄົນລາວເສຍຊີວິດຫຼາຍເຊັ່ນກັນໃນແຕ່ລະປີ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ. ໂຕນີ້ແກ້ເມົາຄ້າງໃນໂຕ ແລະ ກໍສາມາດທີ່ຈະປົກປ້ອງຕັບຈາກລິດແອລກໍຮໍ ແລະ ກໍເຊື້ອໂລກຈາກອາຫານດິບໃນໂຕດຽວກັນ. ແລະກະຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນຈະກໍ່ສ້າງບ້ານເຮືອນອາຄານໃນປັດຈຸບັນ ຢ່າລືມເອີ້ນໃຊ້ບໍລິການຂອງບໍລິສັດຂອງພວກເຮົາ ກໍຄືບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ເຊິ່ງວ່າເຮົາບໍລິການຄົບວົງຈອນ ບໍ່ວ່າຈະເປັນການສຳຫຼວດ, ການອອກແບບ, ການກໍ່ສ້າງ ແລະກະເລື່ອງຂອງການເປັນທີ່ປຶກສາໂຄງການເນາະ ສາມາດໄວ້ໃຈໄດ້ ເພາະວ່າເຮົາມີປະສົບການທີ່ຫຼາກຫຼາຍ ແລະກະມີວິຊາການທີ່ມີຄວາມຊຳນານງານຫຼາຍ. ຢ່າລືມເອີ້ນໃຊ້ບໍລິການກັບບໍລິສັດຂອງພວກເຮົາ ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງນີ້ຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ.